າກິນເຂົ້ານຳກັນເນາະ ກໍຄືມີຕຳບັກຫຸ່ງແບບລາວໆແທ້ໆ ໃສ່ອີກກະປູ ຜັກກໍມີຜັກກະຫຼ່ຳ ແລ້ວກະຫຍັງວະ ຜັກກະຖິນ ແຈ່ວກະປິ ແລ້ວກະໜໍ່ໄມ້ຕົ້ມ ແລ້ວກະປີ້ງຊີ້ນ ແລ້ວກະອີ່ຫຍັງວະ ຄຽບໝູ ມາກິນກັນເລີຍ. ແມ່ນກິນກັນເນາະ ກິນຕຳບັກຫຸ່ງ. ນັ່ງຖ້າຕຳຫຸ່ງທ້ອງຮ້ອງຈະຮ້ອງ ໃສ່ບັກໂດດ. ຄືເຮົາຕ້ອງກິນໜັງ ມັນຈັ່ງແຊບ. ຕອນນີ້ ມີມະເຂືອມາອີກ ຕຳບັກຫຸ່ງ 2,000 ຫຶ? 2,000 ຂຶ້ນລາຄາແລ້ວບໍ່? ໃສ່ໝາກເຜັດຈັກໜ່ອຍ ຍົວໆ. ຄືບໍ່ເຜັດຫວາ? ເລີ່ມສະບັກແຮງໆ ໃຊ້ມືໂລດ. ໜ້າດຳຢູ່ແລ້ວ ໄຟບໍ່ຮ້ອນອີກ ແຮ່ງດຳຕື່ມ. ມື້ໃດຈະໄປຫາໜໍ່ຢູ່ບ້ານເອື້ອຍເບິ່ງເນາະ ໜໍ່ສົດໆ ມາຕົ້ມກິນ. ຄຳເຂົ້າໃຫຍ່ໆໂລດ ກິນຕຳຫຸ່ງ. ບໍ່ແຊບເທົ່າມື້ວານນີ້ ແຕ່ວ່າເຄື່ອງ ເຄື່ອງລາວຫຼາຍຢູ່. ຮ້ອນເລີຍເນາະມື້ນີ້. ຈະເຜັດບໍ່? ເນາະ ບໍ່ເຜັດ 10 ໜ່ວຍ ແມ່ນລະຕົວະ. ສີຮອດປາແດກ. ຈັກເປັນສອງສາມມື້ຢາກຄືຕຳບັກຫຸ່ງ. ຢາກເປັນຫຍັງເຜັດໆ. ນີ້ລະຄັບ. ບາດຖືກຮ້ອນລະຈຶ່ງຮູ້ສຶກເຜັດ. ຈັກເຜັດແຈ່ວຫຼືວ່າເຜັດອັນນີ້ບຸ. 8 ນາທີແລ້ວນີ້. ກິນເຂົ້າເບິ່ງຊ່ຳນີ້ລະ ພໍລະ ບາຍບາຍ.